ສະຫວັດດີຄ່ະ. ກ່ອນອື່ນກໍຕ້ອງຖາມວ່າ ມຶງໄດ້ນອນບໍ່ມື້ຄືນນີ້ເຫີ? ບໍ່ໄດ້ນອນຈ້າ. ມັນລະຕິ່ງງວງງຽ ເອົາໄປມາ ໜູບໍ່ໄດ້ນອນນຳ. ໂອ້ຍ ກິນໜ້ອຍ ກິນແບບຜິດເນາະ ພໍຂຶ້ນເປັດຈ້າ. ເອົາສາລານຳບໍ່ໄດ້ເຈັບ. ບໍ່ ກູເປັນຫຍັງ ຢາກຕາຍ ຄິດໄປແລ້ວຄົນລະ ໃນເຮົາມັນຄິດ. ມັນແສບ. ໜູຍັງວ່າມັນຄິດ. ໂອ້ຍ ມັນບໍ່ເຫຼືອ. ບໍ່ ບໍ່ໄດ້ຄິດດອກ. ບໍ່ ຫັ້ນບໍ່ເຈັບ ໃນຫຼັງມັນກໍເຈັບ ຜົມຫຸ້ມມັນ. ມັນກໍຄ່ອຍຍ່າງ. ຊ້ຳມາແລ້ວເຮີ້ຍ. ຕອນນີ້ເຈັບຢູ່ ຕອນນີ້ທີ່ຫູເຈັບບໍ່ແຮງ. ຫັກຫົວກະເພາະຂຶ້ນ ສົງໄສກິນຕົ້ມເປັດມັນມັນ ກໍເລີຍມັນກໍຢາກກິນວ່າບາດນີ້ຕົ້ມເປັດ. ວ່າຊິຢຸດກ່ອນ ຊິກິນຕົ້ມໄຂ່. ຈະເປັນຄະລຳລາຍ. ຢາກຄະລຳລາຍ ກູຍັງວ່າແມ່ກອກແມ່ກີ້ກໍກິນໄດ້ ເພິ່ນວ່າ ໝາກພິກກໍກິນໄດ້ ແຕ່ບໍ່ໃຫ້ໃສ່ຫຼາຍ FC ບອກ. ບໍ່ເຜັດ. ບໍ່ໃຫ້ໃສ່ເຜັດກັບບໍ່ໃຫ້ລົດຈັດ ລົດເຄັມ. ຄະລຳເປັນວ່າຈະຂອງ ຄະລຳຫຼາຍແລ້ວມັນຊິຕາຍຍ້ອນຄະລຳຫັ້ນແຫຼະ ອີເພື່ອນນີ້. ຂໍອະນຸຍາດໜ້ອຍ ກໍຈະເປັນຄົນປາກໂປ້ງຢູ່ເນາະ ເວົ້າບໍ່ຈົ່ງເດີ ບາງທີກໍເສີຍ. ອີແມ່ສ່ຽວຕາຍ. ກິນເຜື່ອໄດ້ສະເບີດເນາະ ແມ່ສະວ່າສະເບີດກິນໄດ້ ເພາະວ່າກິນເຜື່ອໄດ້ ກິນເຜື່ອລູກແມ່ວ່າ. ຊຳເມີມັນອາດຊິກິນໄດ້ຢູ່ ແຕ່ວ່າ ມັນກໍບໍ່ໄດ້ປຸກ ມັນ ຄັນນ້ຳຕົ້ມນະກິນບໍ່ໄດ້ອີ່ຫຼີ. ເບຍເອີຍ ໝໍບອກເດ້. ມັນ ເຮົາບໍ່ໄດ້ໝາຍວ່າເຮົາກິນຫຼາຍໆຂະໜາດນັ້ນ ເຮົາກິນນ້ຳຈອກສອງຈອກພໍໄດ້ແບບເນາະອາ. ມັນກໍພໍໄດ້ຢູ່ ແຕ່ວ່າຄັນເຮົາຊິໄປກິນແບບ ເຮົາໄປໃນງານນະ ກິນແບບ ຄືກິນນ້ຳເປົ່າ ມັນກໍບໍ່ແມ່ນດອກ. ພວກຫຍ່ຽວຂະຫຍະອອກກໍ ຂໍກິນຢາໄປຄືກ່ອນ. ຮາກເບືອຫີນ. ອ້າວ ບອກວ່າລອງເບິ່ງຊະກ່ອນ ຟັງເບິ່ງ ກິນຢາຊຸມນີ້ກ່ອນ ຄັນບໍ່ນະກໍຈັ່ງລອງໄປຕວດເລືອດ. ເມື່ອວານນີ້ແຄ່ໄປເອັກຊະເຣ ເອໂກ ເອໂກເບິ່ງເນາະ ເຂົາເອີ້ນເອໂກ. ເອໂກ ເລືອດນະບໍ່ທັນໄດ້ເຈາະກວດແມ່. ຍັງວ່າຢູ່. ຕົວຈຸດໜັກເລືອດໄດ້ ເຂົາເຈົ້າໄປກວດຫຍັງ ພະຍາດຫຍັງກໍກວດເລືອດ ເຊັກເລືອດກ່ອນ. ກວດເລືອດນີ້ກໍຕ້ອງໃຊ້ເງິນນີ້ປະມານພັນກວ່າ ປະຈາ. ພໍໄດ້ ຂໍຊິເນາະ ເປັນຕາ 4-5 ແສນພຸ້ນແຫຼະ. ເປັນຕາສະໃຈເນາະ. ຕ້ອງຊ່ອງຄຸນອາຢ່າງດຽວ ຊ່ອງໜູນະ ເອົາມາແຕ່ໃສ. ຄຸນແມ່ເອີຍ ຄຸນແມ່ FC ສາວຈ້ອຍ ຖ້າຢູ່ໃນຊ່ອງໜູ ຖ້າເບິ່ງໃນຊ່ອງໜູເດີ ຝາກແດ່ເດີຄ່ະ ຊ່ວຍຄ່າເດີນ ໄມ່ໃຊ່ ຊ່ວຍຄ່າ ຄ່າເດີນທາງ ຊ່ວຍຄ່າອັນ ຄ່າໄປຕວດສຸຂະພາບ ຊິພານາງໄປເຈາະເລືອດຄ່ະ. ຊິພານາງໄປຕວດເລືອດ ເພາະວ່າມື້ວານນີ້ນາງໄປແຄ່ເອໂກຊື່ໆ ແຕ່ວ່າເຮົາບໍ່ໄດ້ຕວດວ່າ ການທຳງານຂອງອັນພາຍໃນນະ ມັນເປັນແນວໃດແດ່ ອີ່ຫຍັງຍັງດີແດ່ ອີ່ຫຍັງເປັນໄປແດ່ ກໍຍັງບໍ່ຮູ້. ດຽວເຮົາຊິພານາງຂຶ້ນໄປຖາມອັນ ກັບແມ່ນາງອີກ. ຍັງເລື່ອງຫຍັງອີກບັດນີ້ ຍັງບໍ່ໄດ້ໄປເກີດ. ກັບປີເກີດກໍຢາກ ຢາກແບບຕັກທີ່ກູເວົ້າແລ້ວແຫຼະ. ໜູກໍຢ້ານຍ່າງ ຢ້ານຍ່າງ ນາງວ່າອັນຈັກອີ່ຫຍັງ ຈັກ ມັນກໍຊິຟັງບໍ່ຮູ້ເລື່ອງອີກເອື້ອຍ. ຈັກຊິຮູ້ຫຍັງເດ. ພໍຈັບໃຈຄວາມໄດ້ບາງຄຳກໍໄດ້. ໂອ້ຍ ຊິເວົ້າຫຍັງກໍເວົ້າເລີຍ ພັດມີຖ້າຕໍ່ມາ ເວົ້າແລ້ວພັດຫົວ ບັດນີ້ບໍ່ເລີຍບໍ່ຈັກ. ໄປໆ ຂຶ້ນລົດຊະ ລົດກູຢູ່ໃສວະ. ມາກໍຊິກິນຢາອີກ ພີ່ນ້ອງ. ເອົາໄປຕາມໄປຕາມ ກິນຢາ ກິນເຂົ້າ ຍັງກິນຢາ. ບັນຍາກາດຍາມເຊົ້າ ດຽວເຮົາຈະເອົາລົດໄປນະຄະ ລົດມໍໄຊ ຄັນໂປດຂອງເຮົາ. ໄປ ໄປ. ໄປຈ້າ ໄປ. ສະພາບສອງສ່ຽວ ຊື້ປາ ແລ້ວກໍລຸກແຕ່ນອນເດ້ພີ່ນ້ອງ. ມັນນອນສອງມື້ເນາະ. ແຕ່ນາງນະບໍ່ໄດ້ນອນສອງມື້ແລ້ວນາງນະ. ຫາວຢູ່ ຫາວງາບງາບເນາະ. ຫຼັບ ຫຼັບຕາຫຼັບ ແຕ່ວ່າເຮົາບໍ່ໄດ້ຄິດຫຍັງເນາະ ພັກໄວ້. ເຂດມັນເຂດ ວ່າບໍ່ເຂດບໍ່ຮູ້ ໄວ້ພຸ້ນ ເອີຍ. ຕະກີ້ມັນຄືບໍ່ຂີ່ມາ ບໍ່ລົດໃຫຍ່ນີ້ກໍໄດ້ບໍ່ເອີ. ໂອ້ຍ ສ້າງ ກິນມັນ ບໍ່ແມ່ນກິນນ້ຳຕົ້ມເປັດ ກິນມັນເປັດນະ ມັນມັນຫຼາຍໂພດ. ເຂົາຄືຫົດແຕ່ເຊົ້າແທ້ ບໍ່ພາເມືອງຄອງບັດນີ້ ເຂົາຫົດຖະໜົນແຕ່ເຊົ້າເລີຍພີ່ນ້ອງເອີຍ. ນີ້ນາເດ້ ຢູ່ຄ່ະ. ສູ້ໆຕໍ່ໄປພີ່ນ້ອງເອີຍ ຮັກບໍ່ໄດ້ຄິດ ຂີດ ມຶງຂີດອີເພື່ອນລູກ ນ້ອງມັນບໍ່ຂີດ ຕອນນີ້ຂີດຈົນນອນບໍ່ຫຼັບ ນອນບໍ່ຫຼັບສອງຄືນ. ຮະ ເຮົາຊິມາຖາມຍາຍ. ຮະ ດີຍາຍ ຫວັດດີຄ່ະ. ອ້າວ ມານອນເປັນໝູ່ເພິ່ນບໍ່ ຫຼືມາຫຼິ້ນນຳເພິ່ນ? ເປັນໄດ້ໃດຍາຍ ຮູ້ຂ່າວອັນລູກສາວນະ? ໂອ້ຍ ໄຫ້ ໂອ້ຍ ມັນບໍ່ເປັນຫຍັງດອກ ຍັງບໍ່ທັນຕວດລະອຽດຄັກ. ໂອ້ຍ ພີ່ນ້ອງເອີຍ ຊິຖາມບໍ່ຮູ້ເລື່ອງບັດນີ້ ເຮົາຊິມາຖາມວັນເກີດ ວັນເດືອນປີເກີດນາງ. ຂ່າວຫຼາຍ ບໍ່ຈັກ ວັນເກີດ ລືມໝົດແລ້ວ ລືມໝົດແລ້ວ ລາວລືມ ສຳມະໂນຄົວມັນຊິຕົງຢູ່ບໍ່ ເຮືອນຄົວ ສຳມະໂນຄົວມັນບໍ່ຕົງດອກ ບໍ່ຕົງ ຕ້ອງເບິ່ງລາຍມືເອົານະ ບໍ່ໄດ້ເນາະ ແລ້ວກໍຕ້ອງເບິ່ງອັນນັ້ນນະ ໄດ້ລາຍມືເຮົາເບິ່ງ ລາຍມືເຮົາປີນີ້ມັນເປັນຫຍັງ ຄືມີແຕ່ເຈັບປ່ວຍໄດ້ ເບິ່ງລາຍມືຫັ້ນມັນກໍຊິອອກ ມັນຈັ່ງບໍ່ໄດ້ຍາກ ເບິ່ງວັນເດືອນປີເກີດ ບໍ່ຮູ້ວັນເດືອນປີເກີດ ກໍຮູ້ວ່າເກີດພ້ອມໃຜຫັ້ນນະ ຮະ ເກີດພ້ອມໃຜ ບໍ່ຍາຍ ອັນຮູ້ວັນເດືອນປີເກີດມັນຢູ່ ພະຫັດ ວັນພະຫັດ ເກີດພ້ອມໃຜ ຕະລາ ສະຫຼຸບປະ ຕະລານີ້ມີເລື່ອງຢູ່ເລື່ອງບໍ່ ເດືອນ 3 ເດືອນ 3 ເດືອນ 3 ປີຫຍັງ ປີຫຍັງ ປະມານປີຫຍັງ ຈັກປີນະ ເກີດພ້ອມເວລາ ເດືອນ 3 ປະມານ 3 ຄ່ຳ ປະມານ 3 ຄ່ຳ ແຕ່ປີນະບໍ່ຮູ້ ປີບໍ່ຮູ້ ຖ້າເລີ່ມໄປແລ້ວ ຄັນເຮົາຮູ້ປີເຮົາຍັງວ່າ ໄລ່ເລ່ຍກັນບໍ່ກັບຜູ້ຊື່ຫຼ້ານະ ຫຼືວ່າ ປີດຽວກັນ ປີດຽວ ປີດຽວ ແຕ່ວ່າລື່ນເດືອນ ເດືອນດຽວກັນຄືປີດຽວ ປີດຽວ ເດືອນເດ້ ເດືອນ 3 ບໍ່ ເດືອນກັບເດືອນພ້ອມກັນບໍ່? ບໍ່ຈັກ ບໍ່ຈັກ ຍາລາເກີດເດືອນໃດ ຫາກປີດຽວກັນເນາະ ປີດຽວ ວັນພະຫັດ ວັນພະຫັດ ເດືອນ 3 ປະມານແຮມ 3 ຄ່ຳ ເອົາ ອອກໃໝ່ 3 ຄ່ຳ ຫາກປີນະບໍ່ຮູ້ ມີເກີດພ້ອມໃຜອີກແດ່ໃນປີນັ້ນນະ? ລູກບໍ່ທັນມາໄດ້ ບໍ່ທັນຕາຍ ໄປຖາມໄປນີ້ ລາວຊິຈື່ ຕ້ອງຖາມໄປສົມນະ ລາວຊິຈື່ ກໍຊິຖາມລາວແລ້ວ ໄປຖາມລາວ ຄັນນັ້ນກໍເບິ່ງລາຍມືເອົາ ກໍຮູ້ເອົາຄືກັນ ເກີດປີດຽວກັນກັບຍາລາ ກັບທະລາປະເນາະ ເຮົາຊິໄປຖາມຢູ່ໃຜຜູ້ບອກ ຖາມພຸ້ນແລ້ວ ໄປຖາມແລ້ວກໍຊິຮູ້ຢູ່ບໍ່? ສຳລັບຮູ້ເຮົາກໍມາ ບໍ່ ເມືອຮ້ານສີຂຽວກ່ອນ ມາປຶກສາກັນກ່ອນ ເບິ່ງຂໍ້ມູນຢູ່ວ່າ ວ່າຊິໄປຫາເບິ່ງຫັ້ນແຫຼະ ເຮົາກໍຍັງບໍ່ແນ່ໃຈຫຍັງ ບໍ່ໄດ້ນອນສອງມື້ແລ້ວ ຢ້ານຂວັນມັນໄປທ່ຽວ ມັນບໍ່ໄດ້ນອນສອງຄືນ ຫັດຕາຫຼັບຕາຫຼັບ ເຮົາງາບງາບ ບໍ່ຕ້ອງຄິດຫຼາຍດອກຍາຍເອີຍ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ກະເທີຍຄືມັນແຂງແກ່ງຢູ່ແລ້ວ ໂອ້ຍ. ຕ້ອງຄິດດອກ ລະຊ່າງມຶງບອກບໍ່ຟັງອີເພື່ອນ. ທັງຮັກແດ່ທັງຊັງແດ່ ໂອ້ຍ. ຜູ້ເປັນແມ່ກໍຫ່ວງລູກທຳມະດານັ້ນແຫຼະເນາະ. ເຫຼືອໃຈເດ້. ມຶງນັ້ນແຫຼະອີເພື່ອນສ້າງຂຶ້ນມາ. ໂອ້ຍ ສູ້ໆຍາຍເອີຍ. ໄປຢາກເບິ່ງເຈົ້າໄຫ້ບໍ່ ມາຖາມມາໄຫ້ໃຫ້ຟັງ. ໂອ້ຍ ບໍ່ຟັງເລີຍ ມັນຄົນບໍ່ຟັງ ມັນບໍ່ຟັງຢູ່ໄດ້ຈ້ະ. ອີກບີບຂີ້ໄປນຳມັນໄດ້. ເສຍໃຈເນາະ ບໍ່ຟັງ ເຮົາກໍຊິລາເຮົາຊື່ ໆ. ແຕ່ເຈົ້າຍັງບອກບໍ່ຟັງຢູ່ ແຕ່ນີ້ມັນບອກຜູ້ອື່ນ. ເຮົາກໍຊິລາຊື່ໆ ພີ່ນ້ອງເອີຍ. ໂອ້ຍ ກໍ ກິນຢາໄປເລື້ອຍໆນະ. ເອີ ພະຍາຍາມ ບໍ່ໃຫ້ມັນກິນແລ້ວ ອັນນັ້ນນະ ບໍ່ໃຫ້ມັນກິນແລ້ວ ບໍ່ພາມັນໄປກິນແລ້ວ. ຊິລາຊື່ໆ ເບຍກໍບໍ່ກິນ. ໝໍເຂົາກໍບໍ່ໃຫ້ກິນແລ້ວ. ເອີ ກໍກິນກໍສັ່ງລົງມາແລ້ວແຫຼະ. ກໍຊິວ່າ ແຕ່ຂອງມີອັນ ມີຈຸດມາແຮງແລ້ວ ນະ ກະເພາະມາໄດ້ດີເດີ. ບໍ່ໄດ້ກິນ ບໍ່ໄດ້ຕາຍ. ຖ້າຕວດເລືອດກ່ອນ. ເອີ ຊິ ຄືເກົ່າແຫຼະ ຕົວເກົ່າ ປະຈີຄືເກົ່າ ມັນກໍເກົ່ານັ້ນແຫຼະ. ແຕ່ເບິ່ງກ່ອນ. ເຫັນບໍ່ ເຂົາຕາຍຫຼາຍຄົນນະ ກະເພາະນະ. ໂອ້ ເຂົາຕາຍຫຼາຍຄົນແລ້ວ ແຕ່ບາງຄົນກໍ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ກໍ ເບຍກໍບໍ່ໃຫ້ກິນ. ມັນໄປທຳລາຍອັນພວກອັນນັ້ນ ພວກປອດ ພວກປອດນະ. ນ້ຳທ່ອມນີ້ນະ ເລື່ອງໄຕ. ນ້ຳທ່ອມມັນເຮັດໃຫ້ໄຕ. ໄຕຂີ້ຫຼ້າຍ. ມັນຄັນໄດ້ຂີ້ຫຼ້າຍ ຢ້ານນ້ຳຖ້ວມປອດຫັ້ນຕິ ນ້ຳຖ້ວມຂ້າງຫຼັງຫັ້ນຕິ ທຸກຢ່າງ. ບໍ່ ເປັນໜິ້ວ. ເປັນໜິ້ວສອງຂ້າງເນາະ. ເພາະວ່ານ້ຳເຂົາຕອງ ຈັກຕອງບໍ່ຕອງ ບາງບ່ອນເຂົາກໍບໍ່ໄດ້ຕອງຫັ້ນນະ ແລ້ວມັນໄປສະສົມຢູ່ໃນອັນຂ້າງຫຼັງໃນໄຕ. ມັນກໍຊິໄປໂຮມຢູ່ຫັ້ນ ກໍຊິເປັນກ້ອນຢູ່ຫັ້ນ. ບັດນີ້ມັນຍົມມັນຢາ ເຂົາຈະມັນຢາຫຍັງ ຢາໃຈ ແມ່ນ. ເບິດກິນປະມານ ກິນມາຈັ່ງໄດ້ປີແລ້ວ. ອັນນີ້ກໍມາຖາມຍາຍ ຮູ້ແຕ່ວ່າອັນເດືອນ 3 ວັນພະຫັດ ປະມານອອກໃໝ່ 3 ຄ່ຳ ແຕ່ວ່າປີນະບໍ່ຮູ້. ປີບໍ່ຮູ້. ໃນບ້ານນີ້ ໃນບ້ານໃກ້ໆນີ້ ບ້ານນາໂມງນີ້ ບໍ່ມີລຸ້ນດຽວກັນບໍ? ບໍ່ມີ ມີແຕ່ລູກປ້າຜູ້ດຽວຫັ້ນ ປີດຽວກັນ ເດືອນດຽວ ເອີ ປີດຽວກັນແຕ່ຄົນລະເດືອນ. ປີດຽວຄົນລະເດືອນ. ອໍ ປີດຽວຄົນລະເດືອນ. ອັນຊິໄປຖາມກ່ອນພີ່ນ້ອງຊະ. ເດືອນໜ້າ ບໍ່ໄດ້ສົມມາ. ນາງຢູ່ເຮືອນຢູ່ບໍ່? ນາງບໍ່ໄດ້ໄປເຮັດງານບໍ່? ອໍ ໂອເຄ ພີ່ນ້ອງ ຊິໄປຖາມເບິ່ງກ່ອນ. ແນວໃດເພື່ອນ ຫື ໄປຖາມບໍ່? ລົງຮ້ານສີຂຽວກ່ອນ. ເອີ ເພິ່ນຈະໄປຖາມ. ຈະເອົາແນວໃດກ່ອນ. ເອີ ສູ້ໆ ຍາຍເອີຍ ສູ້ໆ. ບໍ່ເປັນຫຍັງດອກ ລູກສາວເຈົ້ານັ້ນ. ບໍ່ໄຫ້ບໍ່? ບໍ່ຕ້ອງໄຫ້ກະຢ່າ. ທຳມະດານະ ຜູ້ເປັນແມ່ກະຫ່ວງລູກແດ່ ທັງແຄ້ນທັງຫ່ວງ. ເລື່ອງປ່ວຍ ໃຜຊິບໍ່ປ່ວຍ? ແມ່ນເນາະ. ຕ້ອງເຈັບປ່ວຍ ຄົນເສຍຊີວິດໄປ ຜູ້ອາຍຸຍືນ ເສຍໃຈເປັນຫຍັງ? ເຊົາກໍເຊົາ. ໄປລົງກ່ອນ. ເອີ ອັນນີ້ລືມເອົາໝາກເຂົ້າໂພດຂຶ້ນມາໃຫ້ລາວຕົ້ມຊ້ຳ. ໃຫ້ມັນຂຶ້ນມາແລ້ວກັນ. ເຊົາອອກແມ່ອີກ ເອີ ນ້ຳມັນ. ພີ່ນ້ອງ ເຮົາຊິໄປຖາມອັນລູກສາວລາວ ເອີ ບໍ່ແມ່ນ ເຂົາເອີ້ນລູກປ້າ ເພາະວ່າມາຖາມຍາຍນັ້ນ ຍາຍລາວບໍ່ຮູ້ ແຕ່ໃນບ້ານນີ້ນະ ບໍ່ມີຜູ້ໃດທີ່ເກີດລຸ້ນດຽວກັບສາວຈ້ອຍ ແລະກະມີຜູ້ດຽວຄືລູກປ້າເນາະ ເກີດປີດຽວກັນ ແຕ່ວ່າຄົນລະເດືອນ. ເອີ ເຮົາຊິມາຮ້ານສີຂຽວກ່ອນ ແລ້ວເຮົາຈັ່ງຊິປຶກສາກັນ ແລ້ວໄປຖາມຢູ່ໜອງຊີໂນເນາະ ລາວຢູ່ໜອງຊີໂນ. ໂອເຄ ໄປເພື່ອນລົງ. ວັນເກີດບໍ່? ລາວບໍ່ຮູ້ປີເກີດ. ປີເກີດເນາະ. ຄັນເຮົາຮູ້ປີເກີດກະ ແຕ່ວ່າວັນຫຍັງກໍເພິ່ນ ວັນເກີດນະ ວັນພະຫັດ. ວັນພະຫັດ ວັນພະຫັດ ເດືອນ 3 ອອກໃໝ່. ບໍ່ຮູ້ອັນວັນທີ ວັນທີກໍບໍ່ຮູ້ ເດືອນກໍ ປີກໍບໍ່ຮູ້. ວ້າຍ ລົດກໍບໍ່ໄດ້ໄປປ່ຽນນ້ຳມັນເຄື່ອງຊ້ຳ. ໂອເຄ ພີ່ນ້ອງ ດຽວເຈີກັນຢູ່ຮ້ານສີຂຽວແລ້ວກັນນະຄັບ. ຜູ້ໃດ? ຜູ້ດ່າ ບໍ່ໄດ້ເລື່ອງຊ້ຳ. ແຕ່ວ່າລາວວ່າໃນບ້ານນີ້ບໍ່ມີໃຜເກີດພ້ອມມັນ ມີຜູ້ດຽວຄືລູກປ້າ ຈັນທະລາ. ເຮົາຊິໄປຖາມຢູ່ພຸ້ນກ່ອນ ແຕ່ວ່າລາວວ່າ ອັນເດືອນ 3 ປະມານອອກມາ 3 ຄ່ຳ ວັນພະຫັດ ແຕ່ວ່າປີນະບໍ່ຮູ້ ແລ້ວຊິພາກັນໄປພຸ້ນ ລົງມາເອົາເສື້ອແຂນຍາວກ່ອນ ຄັນຊັ້ນໜູນາຕາຍພໍດີ. ຄິດກັນຊິຕາຍ ໄຫ້ອີກແລ້ວ. ໜູຍັງບໍ່ໄດ້ເວົ້າຫຍັງເນາະ. ເປັນແນວໃດແດ່ຍາຍ? ນ້ຳຕາອອກແລ້ວ. ໄຫ້ນັ້ນແຫຼະ ໄຫ້ ຕາຍດອກ. ໂອ້ຍ ລາວກັບ ລາວຫ່ວງແດ່ ລາວວ່າຊ່າງມັນບໍ່ຟັງຄວາມ. ເປັນຫ່ວງໃຊ່ໄໝ? ລາວບອກວ່າມັນບໍ່ຟັງແຫຼະ ລາວມາຄຽດ. ອີ່ຫຼີ ລາວຄຽດແຮງອີ່ຫຼີ ເບິ່ງແລ້ວນະ. ໂອ້ຍ ເພື່ອນເອີຍ ຈື່ໄວ້ເຮີ້ຍ ບາດນີ້ຈ່ອຍເອີຍ ຍ່າງໄປເມັດ. ກິນຢາກ່ອນ ອາຫານ ແພງເດີ ນາງກິນຢາກ່ອນ ດຽວຊິພານາງໄປຖາມເລື່ອງວັນເດືອນປີເກີດນາງອີກນະຄະ. ກະຈັ່ງໃດກະຝາກເປັນກຳລັງໃຈໃຫ້ນາງແດ່ເດີ. ຜູ້ໃດຊ່ອຍຂາຍຢານາງກະໄດ້ເດີ ຄັນຊິພານາງໄປຕວດເລືອດຢູ່ ອາດຊິໃຊ້ເງິນແດ່ເນາະ. ຂອບຄຸນຄ່ະ.